ຄຳຖາມ, ຈົ່ງແຕ່ງຕາມໂຄງສ້າງທີ່ກຳນົດໄວ້ລຸ່ມນີ້. ຂໍ້ ກ, ກຳມະວະລີ ບວກຄຳເຊື່ອມ ບວກຄຳຄຸນນາມວະລີ. ຂໍ້ ຂ, ນາມວະລີ ບວກຄຳຕໍ່ ບວກກຳມະວະລີ. ຂໍ້ ຄ, ປະໂຫຍກບວກຄຳເຊື່ອມບວກຄຳ. ຂໍ້ ງ, ປະໂຫຍກບວກຄຳຕໍ່ບວກກັບປະໂຫຍກ. ເຮົາຊິສ້າງປະໂຫຍກນັ້ນໄດ້ແນວໃດ? ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.7 ໃນ EP ທີ 28. ສຳລັບຜູ້ໃດທີ່ເຂົ້າມາຊົມ, ເຂົ້າມາເບິ່ງ, ເຂົ້າມາຟັງ, ກໍຢ່າລືມກົດໄລ, ກົດແຊຄລິບນີ້ໃຫ້ອາຈານນຳ. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່, ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ, ກໍຢ່າລືມທັກຫາທີ່ເບີ 02078716175. ບາດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເລີຍເນາະ. ເພິ່ນໃຫ້ເຮົາແຕ່ງປະໂຫຍກຕາມທີ່ເພິ່ນກຳນົດໄວ້. ເລີ່ມຕົ້ນຈາກຂໍ້ ກ, ກຳມະວະລີ ບວກຄຳເຊື່ອມບວກຄຸນນາມວະລີ. ເຮົາຕ້ອງເຂົ້າໃຈກ່ອນເນາະວ່າ ປະໂຫຍກເນາະ ເປັນຂໍ້ຄວາມ ຫຼືວ່າເປັນຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ. ບາດນີ້ເຮົາມາເບິ່ງຂໍ້ ກ ເນາະ, ເພິ່ນວ່າໃຫ້ເຮົາເອົາກຳມະວະລີ ເຊິ່ງຢູ່ນີ້ກໍຄື ຢາກມີກິນ. ຄຳວ່າຢາກມີກິນແມ່ນກຳມະວະລີ. ບາດນີ້ ທີ່ ທີ່ແມ່ນຄຳເຊື່ອມເນາະ, ສ່ວນ ອີ່ມ ອີ່ມໜຳສຳລານແມ່ນຄຸນນາມວະລີ, ເຊິ່ງວ່າມີຄຳວ່າອີ່ມຢູ່ທາງໜ້າ ກໍຄືເປັນຄຸນນາມວະລີນັ້ນເອງເນາະ. ຢາກມີກິນທີ່ອີ່ມໜຳສຳລານ ກໍຄືມີກຳມະວະລີບວກຄຳເຊື່ອມບວກຄຳຄຸນນາມວະລີ. ຕໍ່ໄປຂໍ້ ຂ, ກຳມະວະລີ, ຂໍອະໄພເນາະ, ນາມວະລີບວກຄຳຕໍ່ບວກກຳມະວະລີ. ນາມວະລີກໍເປັນໝວດຄຳທີ່ມີຄຳນາມຕັ້ງຕົ້ນ, ເຊິ່ງປະໂຫຍກທີ່ໄດ້ມາກໍຄື ເອື້ອຍຄອງຄອຍສຸດແຕ່ວ່າຢາກຈະຮຽນຕໍ່. ນາມວະລີກໍຄື ເອື້ອຍຄອງຄອຍ, ສຸດແຕ່ວ່າກໍຄືຄຳຕໍ່, ຢາກຮຽນຕໍ່ກໍຄືກຳມະວະລີ. ຕໍ່ໄປຂໍ້ ຄ, ປະໂຫຍກບວກຄຳເຊື່ອມ ແລະ ບວກຄຳເນາະ, ໂຕນີ້ເນາະ ຄືນາງແກ້ວເປັນຄົນງາມ, ຂໍອະໄພເນາະ, ຂ້ອຍມາເຮັດວຽກຢູ່ທະນາຄານ. ຂ້ອຍມາເຮັດວຽກແມ່ນປະໂຫຍກ, ຢູ່ແມ່ນຄຳເຊື່ອມ, ທະນາຄານແມ່ນຄຳ. ຕໍ່ໄປຂໍ້ ງ ຂໍ້ສຸດທ້າຍ, ປະໂຫຍກບວກຄຳຕໍ່ ແລະ ບວກປະໂຫຍກ ກໍຄື ນາງແກ້ວເປັນຄົນງາມ. ນາງແກ້ວເປັນຄົນງາມກໍຄືເປັນປະໂຫຍກໜຶ່ງເນາະ. ປານກັບວ່ານາງຟ້າມາເກີດ, ປານກັບວ່າກໍເປັນຄຳຕໍ່, ສ່ວນນາງຟ້າມາເກີດກໍຄືເປັນອີກປະໂຫຍກໜຶ່ງ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນຄລິບນີ້. ສຳລັບຜູ້ໃດທີ່ມີຫຍັງຢາກຈະແລກປ່ຽນແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.